ສະບາຍດີ, ມື້ນີ້ມາສານຂ້ອງເປ, ສານໄຫຼຂັດ. ເຮົາກໍ່ກົ້ນນີ້ກໍ ເຮົາກໍກໍ່ແບບໄຫຼຂັດ. ຫັດສານງ່າຍໆ ພີ່ນ້ອງ, ສານໄຫຼຂັດບໍ່ໄດ້ຍາກເນາະ. ຂຶ້ນໜຶ່ງລົງໜຶ່ງ ຂຶ້ນໜຶ່ງລົງໜຶ່ງ ສານເຂົ້າໄປເລີຍ. ເອົາ ຫຼັງຈາກສານເຂົ້າໄປແລ້ວ ເຮົາກໍຈັດແປງຫວ່າງໃຫ້ມັນຖີ່ຫ່າງສະເໝີກັນ. ແລ້ວເຮົາກໍເອົາຕອກເສີມມາໃສ່ ເພື່ອບໍ່ໃຫ້ກົ້ນກະຕ່ານັ້ນມັນຫ່າງ. ສານໄຫຼຂັດເຮົາຈະເອົາເຂົ້າຈຳກັນບໍ່ໄດ້ເນາະ, ມັນບໍ່ເຂົ້າ, ມັນຕ້ອງເວັ້ນໄລຍະຫ່າງ, ມັນເປັນຊ່ອງວ່າງ. ສະນັ້ນ ໃນເມື່ອເຮົາເອົາຕອກສ້າງສານເຂົ້າໄປແລ້ວ, ເຮົາກໍເອົາຕອກເສີມມາສອດເຂົ້າໄປອີກ ເພື່ອບໍ່ໃຫ້ກົ້ນກະຕ່າເຮົານັ້ນມັນຫ່າງເນາະ, ກົ້ນຂ້ອງ ບໍ່ແມ່ນກົ້ນກະຕ່າເນາະ, ກົ້ນຂ້ອງ, ເພື່ອບໍ່ໃຫ້ກົ້ນຂ້ອງເຮົາຫັ້ນມັນຫ່າງ. ກໍສານເຂົ້າໄປ, ເອົາຕອກສ້າງສານເຂົ້າໄປແບບນີ້ ແລ້ວກໍເອົາຕອກເສີມຫັກອອກ ແລ້ວກໍສານເຂົ້າໄປ. ຕອກເສີມສານເຂົ້າໄປແລ້ວກໍເອົາຕອກສ້າງສານເຂົ້າໄປ. ສານໄຫຼຂັດນີ້ເຮັດງ່າຍ, ສານງ່າຍ, ແຕ່ວ່າມັນຈັດບໍ່ຢາກເຂົ້າເນາະ, ມັນຂັດກັນ. ເຮົາເອົາສ່ຳນີ້ກໍແມ່ນພໍແລ້ວເນາະ. ເຮົາເອົານ້ອຍເອົາໃຫຍ່ກໍຕາມໃຈເຮົາເນາະ, ເຮົາສານຫຼາຍກໍໄດ້ຂ້ອງໃຫຍ່, ຖ້າຕອກເຮົາຍາວເຮົາກໍເອົາກວ້າງ ກໍຈະໄດ້ຂ້ອງໃຫຍ່, ຕອກສັ້ນເຮົາກໍໄດ້ຂ້ອງນ້ອຍ. ສຳເລັດແລ້ວເຮົາກໍມາໃສ່ໄມ້ຂັດກົ້ນມັນນີ້. ອັນນີ້ແມ່ນຂ້ອງປານກາງເນາະ, ບໍ່ໄດ້ໃຫຍ່ ບໍ່ໄດ້ນ້ອຍປານໃດ, ພໍປານກາງ. ອັນນີ້ເຮົາຕັດສົ້ນຕອກເສີມຫັ້ນອອກ ໃຫ້ມັນພຽງກັນກັບຕອກສ້າງເລີຍ. ຕັດສົ້ນອອກ ມັນພຽງກັນກັບຂ້າງຂອງຕອກສ້າງນັ້ນ. ສ່ວນຕອກເສີມນີ້ເຮົາຕັດອອກໝົດ. ມີບາງເທື່ອເຮົາກໍໄພກາວສອງເສັ້ນໃສ່ອ້ອມຂ້າງມັນນີ້ກໍຍິ່ງດີເນາະ. ອັນນີ້ຂ້ອຍບໍ່ໄດ້ໄພ, ຂ້ອຍຊິສານເລີຍ. ເອົາຕອກສານສອງເສັ້ນມາສານເປັນໄຫຼຂັດ, ສານເຂົ້າໄປແບບນີ້. ເລີ່ມສານເລີຍ. ເສັ້ນທີໜຶ່ງສານເຂົ້າໄປ, ເສັ້ນທີສອງສານເຂົ້າໄປ. ຖ້າເຮົາສານເສັ້ນດຽວມັນຊິບໍ່ຖືກເນາະ, ເຮົາຕ້ອງໄດ້ສານສອງເສັ້ນ. ຖ້າເຮົາຢາກສານເສັ້ນດຽວ ເຮົາຕ້ອງເຮັດຕອກຄີກ. ອັນນີ້ຕອກເຮົາມັນເປັນຄູ່. ສານເຂົ້າໄປແບບນີ້ເນາະ, ເຮົາເອົາຕອກສ້າງນີ້ຂ້າງລະ 11 ເສັ້ນ, ແຕ່ມັນບໍ່ໄດ້ຄີກ ເພາະວ່າເສັ້ນໜຶ່ງມັນມີສອງສົ້ນ. ເຮົາຊິເອົາຄູ່ເອົາຄີກ ມັນກໍອອກມາຄູ່. ເພາະວ່າຕອກເສັ້ນໜຶ່ງມັນມີສອງສົ້ນເນາະ, ເຮົາສານເຂົ້າໄປແບບນີ້ ເຮົາຕ້ອງໄດ້ສານຕອກສານສອງເສັ້ນ. ນີ້ເຮົາກໍຈັດມຸມ ຈັດແຈມັນນຳ, ກົດຕອກສານນັ້ນໃຫ້ມັນເຂົ້າຈຳກັນ. ສະເພາະຕອກສ້າງຫັ້ນແມ່ນດຶງເຂົ້າມາຫາມຸມ. ດຶງເຂົ້າມາຫາມຸມຫາແຈ ຈັດເອົາເນາະ. ຕອກສານກໍສານເຂົ້າໄປແບບນີ້, ສານເປັນໄຫຼຂັດ, ແຕ່ລະເສັ້ນນະສານເປັນໄຫຼຂັດເຂົ້າໄປ. ສານເລີ່ມຕົ້ນມັນກໍຍາກແດ່ພີ່ນ້ອງ, ເພາະວ່າມັນບໍ່ທັນໄດ້ເຂົ້າມຸມເຂົ້າແຈມັນ. ເຮົາກໍຈັດໄປແບບນີ້ເນາະ, ຕອກສ້າງນະ. ຈັດດຶງເຂົ້າມາໃຫ້ມັນຫາມຸມມັນ. ຢ່າລືມໃສ່ນ້ຳ. ເວລາເຮົາໃສ່ນ້ຳ ຕອກມັນຈະອ່ອນ. ເວລາເຮົາສານມັນຈະຢູ່ຕົວດີ. ເຮົາໃສ່ນ້ຳແລ້ວ ຕອກສານມັນຈະບໍ່ໄຫຼອອກ. ເຮົາສານເຂົ້າໄປ ກົດເຂົ້າໄປ ກົດເຂົ້າໄປແລ້ວມັນຈະຢູ່ຕົວດີ. ເອົາ ປະມານນີ້ແລ້ວ ເຮົາສານຂຶ້ນມາໄດ້ຫຼາຍ ຮອດສ່ຳນີ້ແລ້ວກໍແມ່ນເຮົາສານງ່າຍຕອນນີ້ເນາະ ເພາະວ່າມັນໄດ້ມຸມໄດ້ແຈມັນແລ້ວ. ຮອດຕອນນີ້ກໍສານງ່າຍ. ມັນກໍຍາກແຕ່ຕອນເລີ່ມຕົ້ນເອົາມຸມເອົາແຈມັນນັ້ນ ກັບຕອນເອົາຄໍເນາະ, ມັນຍາກຕອນເອົາຄໍຂ້ອງ ຕອນເອົາຄໍກັບຕອນຜູກແຈເນາະ, ມັນຈະຍາກສອງຕອນນີ້. ແຕ່ເຮົາກໍຕ້ອງພະຍາຍາມ. ຕອນນີ້ເຮົາກໍຍັງໄດ້ໃສ່ນ້ຳຢູ່ເນາະ, ຖ້າວ່າຕອກເຮົາມັນແຫ້ງແລ້ວ ເຮົາກໍຕ້ອງໄດ້ໃສ່ນ້ຳ. ມາຮອດຂັ້ນຕອນນີ້ເຮົາກໍພໍແລ້ວເນາະ, ເຮົາຊິເອົາຄໍມັນແລ້ວ. ເຮົາຕ້ອງມາສານສາມເສັ້ນນີ້ເນາະ, ໄພກາວ ໄພສາມເສັ້ນນີ້, ບາຕອກຊ່າງເສັ້ນໜຶ່ງ ແລ້ວເອົາຕອກສານສຽບລົງໄປເນາະ. ເຮົາເດີນເສັ້ນກາງກ່ອນໄປທາງລຸ່ມເນາະ, ຂ້າມສາມລອດສາມ ແລ້ວກໍເອົາມາເສັ້ນຫຼັງນີ້, ເສັ້ນຫຼັງນີ້ເອົາໄປຂ້າມສາມລອດສາມເຂົ້າໄປ, ຂ້າມສາມລອດສາມເຂົ້າໄປ ມັນຈະໄປເປັນເສັ້ນກາງເນາະ, ເປັນເສັ້ນກາງ ແລ້ວເຮົາກໍເອົາເສັ້ນກາງຫັ້ນສານຕໍ່ໄປອີກ. ອັນນີ້ເຮົາເອົາເສັ້ນຫຼັງເຂົ້າໄປນີ້ ຂ້າມສາມລອດສາມເຂົ້າໄປເປັນເສັ້ນກາງ ແລ້ວເຮົາກໍເອົາຂ້າມສາມລອດສາມໄປທາງລຸ່ມ ແລ້ວກໍມາເອົາທາງຫຼັງນີ້ເຂົ້າໄປອີກ ຂ້າມສາມລອດສາມໄປທາງເທິງ ມັນໄປເປັນເສັ້ນກາງ ແລ້ວກໍເອົາຂ້າມສາມລອດສາມໄປທາງລຸ່ມນີ້ ແລ້ວກໍເອົາທາງຫຼັງນີ້ໄປອີກ ທາງເທິງນີ້ ຂ້າມສາມລອດສາມເຂົ້າໄປ ມັນໄປເປັນເສັ້ນກາງ. ໃນເມື່ອມັນເຂົ້າໄປເປັນເສັ້ນກາງແລ້ວ ເຮົາກໍເອົາເສັ້ນກາງສານໄປທາງລຸ່ມນີ້ ຂ້າມສາມລອດສາມ ແລ້ວກໍມາເອົາທາງທ້າຍໝູ່ນີ້ເຂົ້າໄປອີກ ຂ້າມສາມລອດສາມເຂົ້າໄປອີກເນາະ. ໝາຍຄວາມວ່າເຮົາເຮັດແບບນີ້ໄປຕະຫຼອດ. ອັນນີ້ແມ່ນໄພກາວ ໄພສາມເສັ້ນ ເອົາໄພປະມານສອງຮອບກໍພໍເນາະ ບໍ່ເອົາຫຼາຍ. ເຮົາພໍແລ້ວເຮົາກໍຫັກສົ້ນຕອກນັ້ນອອກ. ພໍສ່ຳນີ້ແລ້ວເນາະ ເຮົາຫັກສົ້ນຕອກນັ້ນອອກ. ບັດນີ້ເຮົາຈະເຮັດມັນເປໆເນາະ ເພາະວ່າເຮົາສານຂ້ອງເປ ເຮົາສານຂ້ອງເປ ເຮົາຈະເຮັດໃຫ້ມັນເປ ໂດຍທີ່ວ່າເອົາເຊືອກມາມັດສອງຂ້າງນີ້ຈ້ອງໃສ່ກັນ ສອງຂ້າງຈ້ອງໃສ່ກັນແບບນີ້ ແລ້ວມັນກໍເປໄດ້ເລີຍເນາະ ມັນກໍເປເຂົ້າເລີຍແບບນີ້. ແລ້ວເຮົາກໍມາສານສອງຂ້າງນີ້ ສອງຂ້າງທີ່ມັນເປັນຫຼ່ຽມເປັນແຈທາງນີ້ເນາະ. ເຮົາເອົາຕອກຊ່າງ ບໍ່ແມ່ນ ເຮົາເອົາຕອກສານ ສານກ່ອນລອບໜຶ່ງ ສານລອບໜຶ່ງ ແລ້ວເຮົາກໍເອົາຕອກຊ່າງຫັ້ນມາສານ ຕອກຊ່າງຫັ້ນໄປກັນສານເຂົ້າໄປ. ແລ້ວເຮົາຕອກສານ ສານກ່ອນລອບໜຶ່ງກ່ອນເນາະ ເພື່ອບໍ່ໃຫ້ມັນຫ່າງ. ບັດນີ້ເຮົາເອົາຕອກຊ່າງນີ້ສານເຂົ້າໄປເນາະ ເຮົາຕັ້ງເຄິ່ງກາງຢູ່ມຸມນີ້ເນາະ ເອົາຕອກເບື້ອງຊ້າຍສານໄປເບື້ອງຂວາ ຕອກຊ່າງເສັ້ນຢູ່ເບື້ອງຊ້າຍສານໄປເບື້ອງຂວາ ແລ້ວເອົາຕອກຊ່າງເສັ້ນຢູ່ເບື້ອງຂວານີ້ສານມາເບື້ອງຊ້າຍ ແບບນີ້ເນາະ ສານຫຼົບໄປຫຼົບມາແບບນີ້. ນີ້ສານຫຼົບມາ ຕອກເບື້ອງຂວາສານມາເບື້ອງຊ້າຍ ຕອກເບື້ອງຊ້າຍສານໄປເບື້ອງຂວາເນາະ. ຕອກຊ່າງມັນຊິໄປປະຈົບກັນຢູ່ເຄິ່ງກາງ ແລ້ວເຮົາກໍເອົາເຂົ້າຫວ່າງດຽວກັນເລີຍ. ນີ້ເຮົາເອົາຕອກຊ່າງເບື້ອງຊ້າຍນີ້ສານໄປເບື້ອງຂວາແບບນີ້. ຕອກຊ່າງເບື້ອງຂວາສານໄປເບື້ອງຊ້າຍ. ນີ້ສານມາແບບນີ້. ສານແລ້ວກໍກົດລົງ ຈັດລົງ ຖ້າມັນບໍ່ລົງເຮົາກໍໃສ່ນ້ຳແບບນີ້ ແລ້ວມາຂ້າງເບື້ອງນີ້ ບາດນີ້ ຝັ່ງນີ້ກໍເຮັດຄືກັນ. ເອົາຕອກຝັ່ງເບື້ອງຊ້າຍສານໄປເບື້ອງຂວາເນາະ ຕອກຊ່າງທີ່ຢູ່ເບື້ອງຊ້າຍນີ້ສານໄປເບື້ອງຂວາ ເພາະວ່າເຮົາເອົາກຳນົດໂຕບ່ອນມຸມບ່ອນແຈມັນນີ້ເປັນຈຸດໃຈກາງ. ຕອກຊ່າງເບື້ອງຂວາກໍສານມາເບື້ອງຊ້າຍເນາະ ແບບນີ້ ກໍສານໄປເລື້ອຍໆ. ຖ້າວ່າມັນຫ່າງ ເຮົາກໍຕ້ອງສານຕອກສານໃສ່ອີກ ເອົາຕອກສານມາສານເສີມໃສ່ບໍ່ໃຫ້ມັນຫ່າງ ແລ້ວຈຶ່ງເອົາຕອກຊ່າງມາສານໄປກັນ. ຕອນນີ້ເຮົາມາຕຶງຄໍມັນ ຄໍມັນອອກເນາະ ເອົາຄົກມາຕຶງ ຫຼືເຮົາມີໄມ້ມີແນວໃດຕຶງກໍໄດ້ເນາະ. ຕົວນີ້ເປັນຕົວຊ່ວຍສຳຄັນ. ຖ້າເຮົາບໍ່ຕຶງແບບນີ້ ມັນຈະບໍ່ເປັນຄໍເນາະ ມັນຈະບໍ່ແຫວ່ອອກ ມັນເຮັດຍາກເນາະ. ບາງຄົນເຂົາເຈົ້າກໍໃຊ້ມືກົດ ແຕ່ມັນເຮັດຍາກເນາະ ໃຊ້ມືກົດມັນກໍບໍ່ຢາກອອກ. ເຮົາມີຕົວຕຶງຕົວຊ່ວຍແບບນີ້ ມັນຊິສານງ່າຍ. ຕອນນີ້ແມ່ນເຮົາສານຕອກສານໜຶ່ງເສັ້ນ ເພາະວ່າເຮົາເຮັດຕອກຊັງນັ້ນໃຫ້ມັນຄີກ ເຮົານັບອ້ອມໆໄປນັ້ນເນາະ ນັບໄປໃຫ້ມັນຄີກ ເຮົາບໍ່ຕ້ອງໃຫ້ມັນຄູ່. ລະຫວ່າງບ່ອນຂ້າງມັນເປໆນີ້ເນາະ ຫຼືວ່າບ່ອນມຸມມັນນີ້ນະ ບ່ອນເຮົາສານໄປຕອກຊັງນີ້ ຖ້າວ່າມັນຫ່າງ ເຮົາກໍສອດຕອກຊັງເຂົ້າໄປອີກ. ເວລາເຮົາເອົາຄໍນີ້ ຕ້ອງໃຫ້ມັນຕອກຊັງໃຫ້ມັນຖີ່ສະເໝີກັນ. ອັນນີ້ເຮົາເອົາຕົວຕຶງມັນອອກແລ້ວ ເຮົາກໍມາສານຕໍ່ໄປອີກຈັກໜ້ອຍ ເອົາຕາມຄວາມຕ້ອງການຂອງເຮົາເນາະ. ເຮົາເອົາສັ້ນເອົາຍາວສ່ຳໃດ ເຮົາກໍສານໄປໄດ້. ນີ້ສານເຂົ້າໄປປະມານນີ້ກໍຖືວ່າພໍແລ້ວ ພໍແລ້ວສ່ຳນີ້ເນາະ. ຕໍ່ໄປກໍແມ່ນເຮົາຊິມ້ວນທ້າຍ ມ້ວນເໜັບທຳມະດາເນາະ ມ້ວນບິດລົງມາແບບນີ້ ມ້ວນທຸກເສັ້ນເລີຍເນາະ ບໍ່ໄດ້ບາ. ມີບາງເທື່ອຂ້ອຍກໍບາ ບາງເທື່ອ ແຕ່ວ່າເທື່ອນີ້ຂ້ອຍບໍ່ບາ ຂ້ອຍມ້ວນທຸກເສັ້ນ ບິດເສັ້ນຕອກລົງມາແບບນີ້ ຫັກສ່ວນທີ່ເຫຼືອອອກເໜັບເຂົ້າໄປ. ຖືວ່າຂ້າມເສັ້ນດຽວເນາະ ບິດໆລົງມາແລ້ວກໍຂ້າມເສັ້ນດຽວ ຂ້າມໜຶ່ງເສັ້ນແລ້ວກໍເໜັບເຂົ້າໄປໂລດ ບິດໆລົງມາຂ້າມໜຶ່ງເສັ້ນແລ້ວກໍເໜັບເຂົ້າໄປໂລດ. ອັນນີ້ເຮັດງ່າຍໆ ເຮັດແບບນີ້ມັນກໍແໜ້ນຢູ່ ມັນກໍຈະບໍ່ຫຼຸດອອກເນາະ ເພາະວ່າມັນມີການກ່ຽວກອດກັນໄວ້ຢູ່ເນາະ. ເຮົາຍັງຈະໄດ້ຂອບອີກເທື່ອໜຶ່ງ. ອັນນີ້ແມ່ນເຮົາມ້ວນເໜັບເນາະ ມ້ວນເໜັບປີກໄກ່. ນີ້ການມ້ວນນີ້ກໍສຳເລັດແລ້ວ. ແລ້ວເຮົາກໍເອົາເຊືອກຫັ້ນອອກເນາະ ເຊືອກທີ່ເຮົາມັດມັນເປໆຫັ້ນນະ ທີ່ເຮົາມັດຈອງໄວ້ຫັ້ນ ເຮົາແກະອອກ ດຶງອອກ. ນີ້ເນາະ ບັດນີ້ເຮົາກໍນຳໄປຂອບ ໄປຂອບປາກ ໄປຂອບປາກ ໄປເຮັດຫູເຮັດຕີນມັນໃສ່ແບບນີ້ເນາະ. ເຮົາເຮັດແລ້ວ ແລ້ວກໍມັນຈະເປັນລັກສະນະນີ້ເນາະ. ເຮົາຕ້ອງຂອບປາກມັນນີ້ຊະກ່ອນ ນີ້ຂອບປາກມັນນີ້ ແລ້ວກໍມາເຮັດຫູ ເຮັດຫູສາມຫູພີ່ນ້ອງ ແລ້ວແຕ່ໃຜມັກເນາະ. ແລ້ວກໍເຮັດຕີນ ເຮັດຕີນມັນສີ່ຕີນ ແລ້ວກໍສານງາ ສານງາມາໃສ່ ນີ້ ອັນນີ້ກໍຖືວ່າສຳເລັດພີ່ນ້ອງ. ຂອງເປ ໃຊ້ງານໄດ້ ຫາຢູ່ຫາກິນ ໃສ່ປູໃສ່ປາ ນີ້ກໍສຳເລັດ.